ຄືຈັ່ງເຫັນອັດຂໍ້ຄວາມສຽງໄປຫາລາວບ່າວເມື່ອຄືນນີ້ ເປັນຈັ່ງໃດແດ່ ໃຜເປັນຫຍັງຫັ້ນນະ? ລຸງລົດຊົນ. ລຸງລົດຊົນ? ລຸງຖືກລົດຊົນ? ລົດຫຍັງອັນນັ້ນນະ? ລົດກະບະ. ລົດກະບະ? ຊົນກັບລົດຈັກ? ແມ່ນ. ລຸງເຈົ້າຂັບລົດຈັກບໍ່? ແມ່ນ. ຜູ້ອ້າຍລາວ ຜູ້ໂຕຂັບລົດນະໃຈດີ ແຕ່ຜູ້ຍິງນະ ໂອ້ຍ ເວົ້າກະອັນນັ້ນ ເບິ່ງລົດຂ້ອຍເພນີ້ ເຈົ້າຮັບຜິດຊອບເດີລົດຂ້ອຍເພນີ້ເດີ. ວ່າລູກຂອງຂ້ອຍ ເຈົ້າຮັບຜິດຊອບເດີລົດຂ້ອຍເພນີ້. ເຈົ້າຮັບຜິດຊອບໄຫວບໍ່? ນີ້ເພໝົດແລ້ວລົດເຮົາ. ເຮັດແນວໃດນີ້? ທາງເມຍນັ້ນບໍ່? ທາງຜູ້ເມຍຜູ້ຂັບລົດກະບະນະ. ລົດຈັກຢູ່ນີ້? ແມ່ນ ໝ່ອງນີ້ ເພິ່ນລົບ. ໃສ ຢູ່ໃສ? ຢູ່ນີ້? ແມ່ນ. ໝ່ອງນີ້ເລີຍ. ເອົາ ປາດໂທ້ ໃສເຮີ້ຍ ເບິ່ງເດີ ຜູ້ ມາລະຄັນໃຫຍ່ຊ້ຳ. ແນມໃສ່ແນມ ລົດແກ່ລົດ ຮຶບ ຮຶບ ໂອ້ ແກ່ຈັ່ງເຮີ້ຍ ຄືຄັນໃຫຍ່ແທ້ນະ ລົດແກ່ຫີນບໍ່ໂຕນັ້ນເນາະ. ເອົາ ພີ່ນ້ອງເອີຍ ພໍດີທາງບໍ່ຕູນແວະມາຫາທາງອີ່ຫຼ້າໄຊເພິ່ນກ່ອນ ຄືວ່າເຫັນທາງອີ່ຫຼ້າເພິ່ນອັດຂໍ້ຄວາມສຽງມາເມື່ອຄືນນີ້ ກໍວ່າໃຫ້ມາເບິ່ງແດ່ເດີວ່າຊັ້ນ ທາງລຸງເຮົາເກີດອຸບັດຕິເຫດວ່າຊັ້ນ ທາງບໍ່ຕູນກໍບໍ່ຮູ້ວ່າເປັນຈັ່ງໃດແດ່ ລົດຊົນບໍ່ ຫຼືວ່າຈັ່ງໃດພີ່ນ້ອງ. ບໍ່ຕູນກໍຫຼັບເມື່ອຄືນນີ້ ບໍ່ໄດ້ມາ ກໍເລີຍແວະມາຫາເພິ່ນກ່ອນມື້ນີ້ເນາະ ບໍ່ຮູ້ວ່າຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງ. ເອົາ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບໍ່ຕູນໃນຄລິບນີ້ເນາະ ແນມຊ້າຍແນມຂວາກ່ອນ ບາດທາງນັ້ນກໍມາ. ພໍດີທາງບ່າວດີແກ່ຝາກະຈາດໄວ້ທາງນ້ອງນ້ອຍເພິ່ນ ທີ່ວ່າຍັງຂາດຝາກະຈາດແຫຼະພີ່ນ້ອງ ຫຼືວ່າຝາກະແຕະແອ້ມເຮືອນເນາະ. ກໍເຮັດ ເຮັດ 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 ໂອ້ໂຫ ໂພດໂພພີ່ນ້ອງເອີຍ. ໄປ ບາດນີ້ລົດບໍ່ມີລະ ມາ ຂອບໃຈບໍ່ໄດ້. ໂດຍ. ຂອບໃຈຫຼາຍໆ ໄປ. ໂດຍ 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 ເຂົ້າໄປຖາມເບິ່ງອີ່ຫຼ້າເພິ່ນກ່ອນ ຢູ່ເຮືອນຢູ່ບໍ່ບຸນີ້ ເລີກຮຽນແລ້ວບໍ່ ຫຼືວ່າຈັ່ງໃດ? ເຫຼືອທາງບ່າວດີ ແລະ ບ່າວຊຽງພີ່ນ້ອງເນາະ ບ່າວຕູນ ບ່າວໄລ ທີ່ຍັງບໍ່ທັນໄດ້ກັບ ຍັງຢູ່ເຊໂປນຢູ່ພີ່ນ້ອງເນາະ. ໂອ້ ມາແຕ່ສັ່ງບລັອກທາງນີ້ກໍໄດ້ ມາອີກບາດນີ້ ໂທ້ ບລັອກມາແລ້ວ. ຈັກກ້ອນເດ້ນີ້ເນາະ ພີ່ນ້ອງເພິ່ນກໍຍັງຄອມເມັນມາບອກຢູ່ວ່າ ບ່າວຕູນເອີຍ ວ່າຊັ້ນ ເບິ່ງເຮືອນໃຫ້ທາງນ້ອງໄຊແດ່ເດີ ວ່າຊັ້ນ ຄ່າສົງຄ່າສ້າງເປັນຈັ່ງໃດແດ່ ວ່າຊັ້ນ. ກໍຄືເວົ້າແຫຼະພີ່ນ້ອງ ເລື່ອງອຸປະກອນນີ້ແມ່ນທາງລຸງໜວດເນາະ ຮັບໃນສ່ວນນີ້ ແຕ່ວ່າຄ່າສ້າງນີ້ເຫັນລຸງເກີມກໍວ່າມາແຈ້ງວ່າມີງົບເຂົ້າມາຢູ່ 5 ລ້ານວ່າຊັ້ນ ທາງບ່າວຕູນ 3 ລ້ານ ກະບວກກັນກະໄດ້ລະ 8 ລ້ານ. ຖ້າວ່າຄ່າສ້າງຢູ່ໃນລາວໆນີ້ກະແມ່ນພໍນະພີ່ນ້ອງເອີຍເນາະ. ແຕ່ວ່າທາງບ່າວຕູນວ່າຢາກຫາທາງຊ່າງແຫຼ້ນັ້ນແຫຼະພີ່ນ້ອງ ອ້າຍແຫຼ້ເນາະ ຜູ້ລາວເຮັດເຮືອນນ້ອງນ້ຳແຫຼະ ໃຫ້ມັນແລ້ວທາງນັ້ນແຫຼະ ວ່າຢາກຫາເພິ່ນພີ່ນ້ອງ ມາເຮັດເນາະ ເພາະວ່າເຮົາກະເຫັນສີໄມ້ລາຍມືເພິ່ນ ກະຖືວ່າໂອເຄເນາະ. ໃສເອີຍ ຄືສະໝ້ອຍສະໝິງຢູ່ນີ້ ຢູ່ໃສ? ຢູ່ເຮືອນ ຢູ່ເທິງຢູ່ພຸ້ນເນາະ. ເອີຍ ຮຶບ ເບິ່ງ ຂຶ້ນເບິ່ງກ່ອນພີ່ນ້ອງເອີຍ. ຮາໂທ້ ລາຍອອງຕອງ ໃສ ຢູ່ໃສ? ຈະເອ ເຮັດໄດ້ໄລເຮີ້ຍ ຫຼັບຄັກຢູ່ບໍ່? ໃສ ອັນໝ່ອງໃດມັນຮົ່ວນະ? ຍັງບໍ່ໄດ້ເບິ່ງເລີຍພີ່ນ້ອງເອີຍ. ຢູ່ໝ່ອງໃດລະ? ຢູ່ມຸມນີ້? ອໍ ຕົງທີ່ເພິ່ນຕອກຜິດນັ້ນນະ. ໂດຍ. ກອງປອງນັ້ນບໍ່? ເຍົາວະຊົນຄໍແຫຼງ ຫາກໍເລີກຮຽນ. ໂດຍ ເລີກຮຽນປີນີ້. ສະບາຍດີລະ. ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ໃສ່ສົ່ງໃຫ້ເພິ່ນ. ໂດຍ ປ່ຽນລະ. ເນາະ ແນວມັນແຫຼະເຮີ້ຍ. ໃສ່ມາພີ້ກ່ອນບາດນີ້ ຄືຈັ່ງວ່າ ເອົາ ໜີບໄມກ່ອນ ຍັງບໍ່ທັນໄດ້ອັນປ່ຽນຊຸດຊ້ຳເນາະ. ມາ ລົງມາພີ້ຕາລ່າງພີ້ ມັນຈັ່ງໂລ່ງໆແດ່ຈັກໜ້ອຍໜຶ່ງ. ພໍ່ເຈົ້າໄປ ຍັງບໍ່ທັນມາບໍ່? ແມ່ນ. ຍັງຢູ່ເນາະ. ໂອເຄ ຊັ້ນ ໂອ້ຍ ຂ້ອຍບໍ່ຮູ້ເດ້ວ່າຕາບ່າວມາເດ້. ຮະ? ຂ້ອຍບໍ່ຮູ້ເດ້ວ່າຕາບ່າວມາເດ້ ຂ້ອຍຢູ່ໃນຫ້ອງ. ແມ່ນບໍ່? ເອົາ ມາ ມານັ່ງຖາມກັນກ່ອນບາດນີ້. ນັ່ງໂລດ. ໃຫ້ນັ່ງເລີຍ. ແມ່ນ. ໂອ້ຍເນາະ ເມື່ອຍນຳເດ້. ຄືຈັ່ງເຫັນອັດຂໍ້ຄວາມສຽງໄປຫາລາວບ່າວມື້ຄືນນີ້ ເປັນຈັ່ງໃດແດ່ ໃຜເປັນຫຍັງຫັ້ນນະ? ລຸງລົດຊົນ. ລຸງລົດຊົນ? ລຸງຖືກລົດຊົນ? ລຸງຄົນໃດນັ້ນລະ? ລຸງຜູ້ອັນນີ້ເດ້ ມາເຮັດອັນນີ້. ແມ່ນ. ໄຄໆແລ້ວລາວ. ຊົນຢູ່ໃສນັ້ນນະ? ພຸ້ນ ຢູ່ພຸ້ນ. ເກີດອຸບັດຕິເຫດຢູ່ພຸ້ນ? ແມ່ນ. ລົດຫຍັງອັນນັ້ນນະ? ລົດກະບະ. ລົດກະບະ? ຊົນກັບລົດຈັກ? ແມ່ນ. ລຸງເຈົ້າຂັບລົດຈັກບໍ່? ແມ່ນ. ຜູ້ອ້າຍລາວ ຜູ້ໂຕຂັບລົດນະໃຈດີ ແຕ່ຜູ້ຍິງນະ ໂອ້ຍ ເວົ້າກະອັນນັ້ນ ວ່າ ເບິ່ງລົດຂ້ອຍກະເພນີ້ ເຈົ້າຮັບຜິດຊອບເດີ ລົດຂ້ອຍເພນີ້ເດີ. ວ່າລຸງຂ້ອຍ ເຈົ້າຮັບຜິດຊອບເດີ ລົດຂ້ອຍເພນີ້. ເຈົ້າຮັບຜິດຊອບໄຫວບໍ່? ນີ້ເພໝົດແລ້ວລົດເຮົາ. ເຮັດແນວໃດນີ້? ທາງເມຍນັ້ນບໍ່? ທາງຜູ້ເມຍຜູ້ຂັບລົດກະບະນະ? ບໍ່ແມ່ນ. ທາງໃດ? ບໍ່ແມ່ນເມຍ. ໃຜຊະ? ທາງເອື້ອຍເພິ່ນ. ເອື້ອຍເພິ່ນ? ໂດຍ ແມ່ນເມຍ ໝູ່ກັນ ເພິ່ນມາຮັບຈ້າງ. ເພິ່ນມາແຕ່ທາງໃດນະ? ຄົນຢູ່ເຊໂປນນີ້? ຊາຍແດນ. ຢູ່ຊາຍແດນ. ເປັນຄົນຫວຽດບໍ່? ບໍ່ແມ່ນ. ຄົນລາວນີ້? ຄົນລາວ ຜູ້ຍິງນະ ຢູ່ຊາຍແດນນີ້ ອັນນັ້ນ ແລ້ວຜູ້ຊາຍຢູ່ປະຫຼາດນີ້ ບ້ານປະຫຼາດນີ້. ຢູ່ບ້ານປະຫຼາດນີ້ບໍ່ ຜູ້ຊາຍນະ? ໃກ້ໆຊາຍແດນ. ເອົາ ແລ້ວອັນເຮັດຄຸຍກັນແນວໃດຊະບັດນີ້? ພໍ່ຂ້ອຍແຫຼະເວົ້າ ອັນນັ້ນ ພໍ່ຂ້ອຍເວົ້າ ຄັນເຈົ້າບໍ່ຈ່າຍເງິນ ຄັນເຈົ້າມີເງິນເຈົ້າກໍເອົາໄປລົດເຈົ້າ ຄັນເຈົ້າບໍ່ມີເງິນ ເຮົາກໍຊິຢຸດເອົາໄວ້ລົດເຈົ້າ. ເພິ່ນຈຶ່ງຈ່າຍ. ແຕ່ກ່ອນນະເພິ່ນບໍ່ຈ່າຍ. ບໍ່ຍອມ. ບໍ່ຍອມ ເຮົາຂໍ 3 ລ້ານ ແຕ່ເພິ່ນບໍ່ໃຫ້. ເພິ່ນ ອັນວ່າ ເອົາໄປລ້ານຫ້າ. ອັນວ່າອັນເພິ່ນມາແຫຼະ ເພິ່ນຊ່ຽວຊົນບໍ່ ຫຼືວ່າແນວໃດ? ອັນນັ້ນກະບໍ່ຮູ້ຄືກັນ ຂ້ອຍ ເຈົ້າບໍ່ຢູ່ເຫດການບໍ່? ແມ່ນ. ເບິ່ງ ຂ້ອຍນະ ອັນນັ້ນ ຂ້ອຍເຮັດມຸ້ງ ຊິກວາດປ່າເດ້. ຊິໄປຊ່ອນປາແລ້ວ. ອໍ ຕຽມມຸ້ງ. ແມ່ນ. ຊິໄປຊ່ອນປາ. ແມ່ນ ກຳລັງເຮັດ ບັດໄດ້ຍິນເພິ່ນວ່າ ລົດຕຳ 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 ຂ້ອຍໄດ້ຍິນວ່າ ລົດຕຳມາຢະເດີນ ຂ້ອຍວ່ານັ້ນ ປາ ຂ້ອຍວ່າ ປາ ປາ ລົດຕຳລຸງ ລຸງໃສ່ ຢະເດີນ ຢະເດີນໃສ່ ພໍ່ສັນສຸກນະເດ້ ນຸ່ງນີ້ແລ່ນ ແລ່ນອັນນີ້ ແລ່ນໄປພຸ້ນ ເບິ່ງ ໂອ້ ຂ້ອຍສັ່ນໝົດກະຕໍ. ຈັກຊິວ່າແນວໃດເນາະພີ່ນ້ອງ ເຮົາກໍບໍ່ເຫັນໃນເຫດການ. ແມ່ກໍເມົາໝີ່. ແມ່ເຈົ້ານີ້ເມົາໝີ່? ເອົ້າ ວຽນຫົວມື້ວານນີ້. ແມ່ນບໍ່ເມົາໝີ່? ແມ່ນ. ທຸກເທື່ອບໍ່ເຄີຍກິນບໍ່ຊະ? ເຄີຍ. ນີ້ ກິນຫຼາຍແທ້ ກໍບໍ່ຮູ້ຄືກັນ ຈັກເປັນແນວໃດ ກິນໝີ່ຕະຫຼອດ. ບໍ່ຖືກກິນ ມັນຈະມີແນວຜິດບໍ່ຈັກ. ບໍ່ຮູ້ຄືກັນ. ຜິດກຳກໍມີໃດ໋ ເມົານະ ຮາກບໍ່? ບໍ່ ເພິ່ນວິນຫົວ ວິນຫົວຊື່ໆ. ເມົາມັນບໍ່ມີ ກໍງຶດຄືກັນ. ໂອ້ຍເນາະ ແລ້ວສະຫຼຸບແລ້ວນີ້ ທີແລກນີ້ເພິ່ນຄຸຍຊີ້ບໍ່? ເພິ່ນຄຸຍ ອັນ ເພິ່ນ ໂດຍ ເພິ່ນບໍ່ຍອມເສຍ ບໍ່ຍອມເສຍ. ບັດຂ້ອຍວ່າຄຸຍນຳພໍ່ຂ້ອຍນີ້ ຄຸຍນຳພໍ່ຂ້ອຍຄັ້ງແລກວ່າບໍ່ຍອມ. ບັດຊິໃຫ້ຄຸຍຄັ້ງທີສອງ ບໍ່ຄຸຍແລ້ວ ບໍ່ຄຸຍແລ້ວ. ບັດຄັ້ງທີສາມ ພໍ່ຂ້ອຍວ່າ ໄດ້ ຄັນເຈົ້າບໍ່ຄຸຍນຳຂ້ອຍແລ້ວ ອັນນັ້ນ ຄັນເຈົ້າວ່າບໍ່ຈ່າຍເງິນ ຂ້ອຍ ຂ້ອຍກໍຊິຢຸດເອົາໄວ້ລົດເຈົ້າ. ຄັນເຈົ້າຈ່າຍເງິນລະ ເຮົາກໍຊິບໍ່ຢຸດ. ເພິ່ນຈຶ່ງຈ່າຍ. ເພິ່ນເສຍໃຫ້ເທົ່າໃດນັ້ນນະ? 2 ລ້ານ. 2 ລ້ານ. ເຮົາຂໍ ແຕ່ກ່ອນເຮົາຂໍ 3 ລ້ານ ແຕ່ເພິ່ນໃຫ້ລ້ານຫ້າ. ລ້ານຫ້າ ລະເຮົາວ່າບໍ່ໄດ້ລ້ານຫ້າ. ຊິໄປຜູກຂວັນແມ່ນຫຍັງອີກເດ້. ລະຂໍ 2 ລ້ານ. ໂອ້ຍເນາະ ພີ່ນ້ອງເອີຍ ນີ້ແຫຼະກໍຈັ່ງວ່າໃນການໄປການມາເນາະ ໃນການເດີນທາງ ລະມັດລະວັງພີ່ນ້ອງເອີຍ. ລົດໃຫຍ່ນີ້ຈັ່ງໃດ ເຖິງແມ້ວ່າເຮົາອັນນັ້ນຖືກຢູ່ ນະບ່າວ ກໍຍັງຜິດນະນະພີ່ນ້ອງ. ຮະ ດີບໍ່ຖືກກະໂຕເພິ່ນນີ້. ຮະ ອັນນີ້ ອັນນີ້ ໜຶ່ງ ສອງ ນີ້ ນີ້ເພິ່ນແກ່ນີ້ແປງແລ້ວໄດ໋. ກ່ອນອັນນີ້ ມັນຫຍັງນີ້ ລົດໃຜນີ້ນະ? ລົດລູກເຮົາ. ເພິ່ນຍູ້ອັນນີ້ບໍ່ມານັ້ນນະ? ຫຼືວ່າ ບໍ່ ແນວໃດ? ອັນນີ້ເພິ່ນແກ່ໃສ່ລົດຈັກເພິ່ນເດ້. ເພິ່ນມັດໃສ່ທ້າຍລົດຈັກ. ແມ່ນ. ໝາກຈົກນີ້ໄດ໋. ບໍ່ ອັນນີ້ ອໍ ລົດນີ້ ຮ້ອນ ໂອ້ ເພິ່ນມັດໃສ່ທ້າຍລົດຈັກແລ້ວກໍຢູ່ ແມ່ນ ຕະຫຼອນໆມາຊີ້ບໍ່? ແມ່ນ. ລຸງຈະມາແຕ່ທາງໃດນະ? ມາແຕ່ເຮືອນນ້າສາວເພິ່ນ ເພິ່ນອັນນັ້ນ ເພິ່ນເຮັດເຮືອນນ້າສາວເຮົາເດ້. ເຮັດ ອໍ ເພິ່ນເຮັດ ຮັບຈ້າງເຮັດເຮືອນນ້າສາວເຈົ້າ. ແມ່ນ. ໂອ້ຍເນາະ ພີ່ນ້ອງເອີຍ ແລ້ວບັດນີ້ລະເພິ່ນເສຍຄ່າເສຍຫາຍໃຫ້ລະ ໃນຈຳນວນເງິນ 2 ລ້ານກີບ. ໂດຍ. ແລ້ວບັດນີ້ເພິ່ນເຮັດແນວໃດບາດນີ້ນະ ກະຈົບກັນບໍ່? ຈົບເລີຍ. ແລ້ວເປັນຫຍັງແຮງຢູ່ບໍ່ຊັ້ນ ທາງລຸງເຈົ້າ? ກໍບໍ່ໄດ້ເປັນຫຍັງຫຼາຍ ເພິ່ນເຈັບອັນນັ້ນຊື່ ໆ ຖະຫຼອກປອກເປີກ. ດີແລ້ວ ບໍ່ມີຄົນເປັນຫຍັງກໍໄດ້ ເຈັບນິດໆໜ້ອຍໆກໍ ມັນລົດຍາກ. ເພິ່ນມາແຕ່ພຸ້ນບໍ່ ຫຼືວ່າເພິ່ນຂາລົງທາງລົດໃຫຍ່ນະ? ເພິ່ນຂຶ້ນ ຂາຂຶ້ນມາ. ແມ່ນ. ອໍ ມັນລົດນັ້ນເນາະພີ່ນ້ອງເອີຍ. ເຫັນແຕ່ເຈົ້າແຫຼະ ອັດກໍຄວາມສ່ຽງມາທາງລາວບ່າວ ໂປ້ ຍັງຢູ່ອັນພຸ້ນໃດ ບ້ານທາງເຂົ້າວິລະ ເຂົ້າໄປບ້ານອັນ ບ້ານຫ້ອງແດງບໍ່ ບ້ານອີ່ຫຍັງບໍ່ ລາວບ່າວຈຳບໍ່ໄດ້ເລີຍ ເຂົ້າໄປໃນພຸ້ນ. ບ້ານລາວແດງ. ແມ່ນ. ໂອ້ ໄກຢູ່ເດ້. ໄກພຸ້ນແຫຼະ ທາງບ່າວເຂົາພຸ້ນແຫຼະ. ທາງພຸ້ນແຫຼະ ເຮົາໄປມື້ນະ. ບໍ່? ແມ່ນ ເຮືອນພີ່ນ້ອງນະ. ມີຄືກັນບໍ່ທາງພຸ້ນກໍໄດ້? ແມ່ນ ລາວແດງ. ພໍດີທັງ ໝົດ ໄປລາວແດງນ້ອຍ ລາວແດງໃຫຍ່? ນ້ອຍ. ອໍ ລາວແດງໃຫຍ່ຍັງເຂົ້າໄປໃນອີກບໍ່? ບໍ່. ຮະ? ບໍ່. ຕ່າງຫາກບໍ່? ຈັກນ້ອຍຫຼືໃຫຍ່ລະ ເຫັນມື້ວານນີ້. ລົດໃຜນະ? ລົດບ່າວຊຽງ ມາແຕ່ສັ່ງບລັອກ. ເຈົ້າເຄີຍໄປບໍ່ ບ້ານນັ້ນນະ? ເຄີຍ ເຄີຍ. ເຈົ້າໄປຫຍັງ? ໄປຫາພີ່ນ້ອງ. ມີຄືກັນ? ມີ. ຢູ່ພຸ້ນນັ້ນແຫຼະ. ໂອ້ ຈະເວົ້າ ຄັນບ່າວໄປ ໄປຢູ່ໄຮ່ ຂ້ອຍຂຸດມ່ວນເລີຍ. ໂອ້ຍ ບໍ່ ມີຫຍັງອະ? ຍັງບໍ່ມີຫຍັງ ເຂົາຈູດໝົດແລ້ວອັນນັ້ນ ແຕ່ມັນມີພູ ໂອ້ຍ ຄັນວ່າໄປບັນຍາກາດດີຂະໜາດ ຂ້ອຍມັກໄດ້ໄປຢູ່. ງາມ. ແມ່ນ ມ່ວນອີ່ຫຼີ. ແມ່ນບໍ່ ອັນລົງໃນເຟສມື້ວານນີ້? ແມ່ນ. ໄປໄຮ່ບໍ່ນັ້ນນະ? ແມ່ນ. ຢູ່ໃສໄຮ່ເຈົ້ານະ? ພຸ້ນ ຢູ່ເທິງພຸ້ນ ຢູ່ພູພຸ້ນແຫຼະ. ຮະ? ຢູ່ພູພຸ້ນແຫຼະ. ຢູ່ພູພຸ້ນ. ໂດຍ ຂີ່ສອງຄົນ. ໄປກັບໃຜ? ປ້າແດ່ ແລ້ວກໍຂ້ອຍ. ໄປຫາໜໍ່ໄມ້ເລີຍ. ບໍ່? ໂອ້ຍ ໂຄດມ່ວນເລີຍ ຄັນເຂົ້າໄປເລິກນະ ເຂົ້າໄປໝ່ອງນ້ຳຕົກ. ມີນ້ຳຕົກອີກ? ແມ່ນ. ມີນ້ຳຕົກ ແລ້ວມີອັນນັ້ນສະຫວັນລະ ມັນມີແບບອັນນັ້ນເລີຍ ແບບເພິ່ນຫຼິ້ນ ໂອ້ ໂຄດມ່ວນເລີຍ. ນ້ອງເຂົາໄປຫຼິ້ນວ່າມ່ວນເດ້. ຄັກບໍ່? ໂດຍ ຂ້ອຍບໍ່ເຄີຍໄປ ບໍ່ເຄີຍໄປຈັກເທື່ອ ເພາະວ່າມັນໄກແຮງ. ມັນຢູ່ໃສນັ້ນນະ? ຢູ່ພູພຸ້ນ ອັນນີ້ໄດ້ແລ້ວ ແຕ່ນີ້ຮອດບ້ານກາງແປ ແຕ່ທາງກໍ ທາງມັນໂອເຄຢູ່ບໍ່ລະ? ໂອເຄ ລົດພໍໄປໄດ້ຢູ່ ແຕ່ມັນມີພູຫຼາຍ. ໂອເຄ ເຈົ້ານີ້ລະບ່າວບໍ່ປານໃດແລ້ວ ໂອເຄ ເຈົ້ານີ້ ເທື່ອທາງລົມຫ້ອມລົດໄຖນີ້ກໍວ່າໂອເຄນະພີ່ນ້ອງ. ໂອ້ຍ ບໍ່ໝັ້ນໃຈອີ່ຫຼ້າປານໃດແລ້ວດຽວນີ້. ໂອ້ ຄັນຍ່າງໄປຮັບຮອງພໍແຮງ. ຈົນຄ່ຳນະ ເມື່ອຍ ກວ່າຊິຮອດເນາະ. ແມ່ນ ໂອ້ ຄົນມ່ວນເລີຍ. ຄັນໄປຢູ່ພຸ້ນ ໄປໝ່ອງເຮົາໄປກັບພໍ່ເຮົາ ແຕ່ຕອນຂ້ອຍຍັງນ້ອຍ ພໍ່ກໍໄປເຮັດງານຈີນເດີ. ມັນມີນ້ຳແບບນີ້ ເຫັນມັນເປັນແບບມົນໆນີ້ ແຕ່ມັນມີຫີນໝ່ອງນັ້ນ ແຕ່ມັນເລິກໄປ ນ້ຳນະ. ແມ່ນ ແຕ່ຂ້ອຍລົງ ໂອ້ ຂ້ອຍຈົມນ້ຳ ພໍ່ຂ້ອຍເດີດຊ່ອຍຂ້ອຍ. ໂຍ ຈັກຢູ່ວ່າຍນ້ຳບໍ່ເປັນກໍຍັງຊິອັນ ລົງໄປຫຼິ້ນບັງມັນເດິກຢູ່. ມ່ວນແຮງ ຄັນວ່າບ່າວເຫັນບັນຍາກາດຢູ່ພຸ້ນ ໂອ້ ລິງກໍຫຼາຍເດ້ຢູ່ພຸ້ນ. ມີລິງພ້ອມ? ແມ່ນ. ສັດປ່ານີ້ນະ? ແມ່ນ ມີກະຮອກມີຫຍັງ. ອໍ ເພິ່ນໄປຫາເລາະຍິງຢູ່ພຸ້ນ. ນັ້ນຄືກັບອັນນັ້ນ ເພິ່ນເຫັນເສືອເດ້. ມີເສືອພ້ອມ? ບໍ່ວ່າ ເວົ້າເປັນຕາຢ້ານ ບໍ່ມີດອກ ແຖວນີ້ ແຖວພູເພິ່ນຊິມີ. ໂອ້ ຂ້ອຍໄປສອງຄົນນຳພໍ່ຂ້ອຍ ຂ້ອຍໄປເດີ ຂ້ອຍໄປຫາໜໍ່ນີ້ ໄດ້ສ່ຳນີ້ ໜໍ່ຫຍັງເນາະ ໜໍ່ກະຫວານໆນະ. ໜໍ່ຫຍັງ? ເຮົາໄປໂຄດໄກເລີຍ ມ່ວນແຮງ. ເອີ ເຮົາຂີ່ລົດໄຖໄປມື້ນະ ໂອ້ ຢາກຊິບອກວ່າ ບັນຍາກາດສຸດຍອດ. ບໍ່? ໂອ້ ໂຄດມ່ວນເລີຍ. ມີວາດສະໜາໄດ້ໄປຢູ່ບໍ່ເນາະ ພີ່ນ້ອງເອີຍ ຊິໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຢູ່ບໍ່ເນາະ? ໂອ້ຍ ໂຄດມ່ວນເລີຍ. ເອີ ເອົາ ພີ່ນ້ອງເອີຍ ກໍຖືວ່າພາດເຄາະໄປເທົ່ານັ້ນແຫຼະເນາະ ເລື່ອງລຸງຂອງນ້ອງໄຊເພິ່ນ ພີ່ນ້ອງ. ແມ່ນ. ບໍ່ເປັນຫຍັງຫຼາຍກໍສາທຸແລ້ວເນາະ. ເພິ່ນຕຳເພິ່ນກໍຍັງບໍ່ໄດ້ ໂອ້ ຊີວິດເຮົາບໍ່ມີເລີຍເລື່ອງດີເຂົ້າມາ ມີແຕ່ເລື່ອງທຸກ. ເອົ້າ ຢ່າວ່າຊັ້ນກົວ ຈັ່ງໃດຈັ່ງວ່າທຸກ? ທຸກແຫຼະ ບໍ່ມີເລື່ອງດີເລີຍ. ມັນເກີດແຕ່ເລື່ອງແຕ່ລາວຊີ້ບໍ່? ແມ່ນ. ເອີ ເຮັດໄດ້ຊິເຮີ້ຍເນາະ ມັນກໍເປັນໄພທຳມະຊາດ. ເອົາ ວ່າຊັ້ນສາ ດຽວມັນກໍດີຂຶ້ນເອງຫັ້ນແຫຼະ. ໂດຍ. ຢ່າໄປຄິດຫຍັງມາກມາຍ. ລົດໄຖນາ. ຮະ? ໃສ? ບໍ່ເຫັນບໍ່ໂຕເພິ່ນຄຸມນະ? ອໍ ສະຕາດເຄື່ອງຖ້າແຫຼະ ມືດຟ້າມືດຝົນ ຝົນຊິຕົກ ແລ້ວຕຽມໄປໄຖໄຮ່ບໍ່? ບໍ່. ໂອ້ ຢ້ານວ່າເນາະ. ໂອ້ ຖ້າຂ້ອຍຢາກໃຫ້ມືດໄວໆ ຂ້ອຍຊິໄປສອນ ມ່ວນອີ່ຫຼີໄປສອນ. ໄປກັບໃຜນະ? ໄປກັບປ້າ. ໄປກັບປ້າ ສອງຄົນ. ເອີ ສອງຄົນຫຼານ. ມານຢູ່ບໍ່? ໄປກໍໄດ້ ໄດ້ຢູ່ ແຕ່ບໍ່ແມ່ນໝ່ອງເກົ່າແມ່ນບໍ່? ໝ່ອງໃໝ່? ກໍໝ່ອງເກົ່ານັ້ນແຫຼະ ແຕ່ເຮົາຂຶ້ນເທິງ ເຮົາຂຶ້ນ ຫຍັບຂຶ້ນເທິງໄປອີກ. ບໍ່ ໝ່ອງເຮົາສອນມື້ນັ້ນ ແຕ່ເຮົາບໍ່ມີໂຄມ ຂ້ອຍມີໂຄມ. ໂອ້ ມື້ຊືນນີ້ຂ້ອຍໄດ້ຫຼາຍເດ້. ບໍ່? ພໍໄດ້ມົກໄດ້ກິນຢູ່ເດ້ເນາະ. ໂດຍ. ເອີ ຂ້ອຍເຊັດດູງວດວ່າເຮົາໃສ່ລະ ໃສ່ໜໍ່ແລ້ວ ແຕ່ມື້ຄືນນີ້ມັນ ບໍ່? ກໍໄວອີ່ຫຼີ. ໃຊ່ ອັນວ່າ ຄືວ່າຫາໜໍ່ໄມ້ຝາກບ່າວຍາວ ບ່າວຍາວໄດ້ແວະເອົາຢູ່ບໍ່? ບໍ່ໄດ້ແວະຊ້ຳ. ແກງລະ? ຍັງ ຍັງຢູ່. ໂດຍ. ໂອ້ຍ ຂ້າມຄືນມັນກໍບໍ່ຄັກປານໃດແຫຼະ ໜໍ່ໄມ້ຂ້າມຄືນ. ເອີ ມັນ ມັນຈ້ຳແຈ່ວ ມັນເອົາໄວ້ລວກຈ້ຳແຈ່ວບໍ່? ໄວ້ຕົ້ມຈ້ຳແຈ່ວບໍ່? ໂດຍ. ເອີ ເຈົ້າໄປຫາກັບມືເລີຍ. ແມ່ນ. ໂອ້ ບັນຍາກາດໂຄດມ່ວນເລີຍ ໄປຫາຢູ່ພຸ້ນ. ເພິ່ນວ່າມັນມີພູຫຼາຍອີ່ຫຼີ. ເອີ ເຢັນໄປພຸ້ນ ໂອ້ ສູດ ເນາະ ສູດອາກາດບໍລິສຸດ. ອ້າຍ ມ່ວນກວ່າຢູ່ເຮືອນຂ້ອຍ. ຢາກໄປຕັ້ງເຮືອນຢູ່ນັ້ນເດ້ ມ່ວນອີ່ຫຼີບັນຍາກາດ. ໂຄດມ່ວນ. ແມ່ນບໍ່? ແມ່ນ. ມັກແຮງ. ແມ່ນ ມັກ. ສາວນ້ອຍຄອຍເຂົາຢູ່ພຸ້ນແຫຼະເນາະ. ແມ່ນ. ເອົາ ພີ່ນ້ອງເນາະ ກະວົນມາທາງນີ້ກ່ອນບາດນີ້. ນີ້ກະເປັນບລັອກ ທາງລຸງໜວດເອົາມາມື້ວານນີ້ບໍ່ລະ? ແມ່ນ. ເອີ ມາແລ້ວພີ່ນ້ອງ ບລັອກ ຊາຍ ຫີນແຮ່ ແລ້ວກະທໍ່ເນາະ ເລື່ອງທໍ່ສ້ວມ ໂຖສ້ວມແຫຼະ. ເພິ່ນເອົາມາ ແຕ່ບັດນີ້ທາງລຸງໜວດລາວໄດ້ວ່າຢູ່ບໍ່ວ່າ ອັນຊ່າງນະ ວ່າໄດ້ຄຸຍຢູ່ບໍ່? ມືດແທ້ໆ ພີ່ນ້ອງເອີຍ. ນ້າບ່າວຢາກໄດ້ບໍ່? ຂ້ອຍຊິ ອັນນັ້ນເພິ່ນຂາຍຢູ່. ຂາຍຢູ່. ໃສອັນນີ້ ທາງເມຍລະວ່າເພິ່ນຢາກໄດ້ຢູ່ກະຫຍັງ. ບໍ່? ອ້າວ ອຶດຫຍັງບໍ່ໄດ້ ເພິ່ນຂາຍຢູ່ແຖວເຊໂປນນະ. ໂອ້ ໂຄດຫຼາຍ. ແມ່ນ. ເຮົາເຮັດບໍ່ເປັນ ຄັນເຮົາເຮັດເປັນ ເຮົາກໍຊິເຮັດໃຫ້ນ້າບ່າວຢູ່ດອກ. ອັນນີ້ເຮົາກໍຊື້ເອົາ. ຈັ່ງຊື້ບໍ່? ອັນ ແມ່ນ ແລະອັນເທົ່າໃດນີ້? ໂອ້ ປະມານ 50 ນີ້ແຫຼະ. ພໍ 50 ພໍຊື້ແລ້ວ. ກວ່າ ແມ່ນ ແມ່ນ ເອົາ ຍ່າງມາເບິ່ງກ່ອນພີ່ນ້ອງເອີຍເນາະ. ປະມານ ຢູ່ ແສນໜຶ່ງ. ໂດຍ ໝ່ອງນີ້ ສະບາຍດີ ຂ້ອຍຢາກໄດ້ແບບຕົ້ມນ້ອຍໆນະ ສະບາຍໄປສອນ. ໂດຍ ເດ້ນ້ອຍໆ ນີ້ບໍ່ທີ່ວ່າເອົາມາເພີ່ມນະເຮີ້ຍ? ນີ້ ເອີ ນ້ອຍ ນີ້ບໍ່ ທີ່ເອົາມານະ? ໂດຍ. ເອີ ມາເພີ່ມອີກສາມບໍ່ລະ? ແຕ່ວ່າ ໂດຍ ໂຕນີ້ນັ້ນໂອເຄເດ້ ໃຫຍ່ໜາເນາະ. ໂດຍ. ອັນນີ້ນະຂຸດເພີ່ມເລີຍເນາະ. ໂດຍ. ພໍດີວ່າທີແລກວ່າຊິອັນເອົາສາມທ່ອນນີ້ນີ້ເນາະ ແລ້ວບັດນີ້ແຫຼະກໍໄດ້ເພີ່ມເອົາອີກເປັນຫົກບາດນີ້. ແມ່ນໂຕກອງນ້ຳກອງຕອນເລີຍເນາະ. ແມ່ນ. ກອງນ້ຳກອງຕອນເລີຍໂຕນີ້ ນ້ຳໄປແຕ່ນ້ຳ ຕອນຢູ່ແຕ່ຕອນ. ເອົ້າ ແມ່ນບໍ່ລະ? ລາວວ່າບໍ່ຖືກບໍ່? ເປັນລະບົບກອງເດ້ໂຕນີ້. ຖ້າວ່າເປັນໃສ່ແບບຊີ້ນັ້ນ ທໍ່ດຽວລົງໄປເລີຍນີ້ ນ້ຳຕອນຢູ່ໃນກັນເລີຍ. ໂດຍ. ໂຕນີ້ກັ່ນກອງໂຕນີ້ ເປັນລະບົບກັ່ນກອງໂຕນີ້ນະ. ໂດຍ. ແບບຊີ້ກໍລົ້ນພີ່ນ້ອງເອີຍ ນ້ຳເຕັມຄືວ່າແຫຼະ ເພາະວ່າມັນເປັນລະບົບດູດຊຶມເນາະ ເຮົາບໍ່ໄດ້ເທພື້ນລາດພື້ນມັນນະ. ດົນ ບໍ່ແມ່ນລົດ ມັນຢູ່ດົນຢູ່ ດົນ. ອັນນີ້ນັ້ນຄືຖົມຄັກແທ້ອັນນີ້ ບໍ່ແລ້ວອັນເຂ່ຍຊິໄດ້ຢູ່ບໍ່? ໄດ້ ເປັນຫຍັງຊິບໍ່ໄດ້? ຢ້ານວ່າເນາະ ກິນແລ້ວເຂົ້າທ່ຽງນະ? ຍັງ ຍັງຢູ່. ໂດຍ. ໄປເອົານົມນຳບ່າວໄປ ຫາກເທື່ອໜຶ່ງ ກັບຂະໜົມໄປ. ຂ້ອຍໄປກິນຢູ່ເຮືອນປ້າຂ້ອຍຢູ່ພຸ້ນເດ້. ອໍ ຢູ່ເຮືອນປ້າຂ້ອຍ ຢູ່ບ້ານອັນນີ້ ຢູ່ບ້ານອາດອນນີ້ ໄປກິນຢູ່ພຸ້ນ. ບ້ານອາດອນ. ແມ່ນ. ໄປກິນຢູ່ພຸ້ນແຫຼະ ຂ້ອຍມີອາຫານຢູ່ພຸ້ນ. ຢູ່ພຸ້ນລະມີອາຫານ. ໂດຍ ເພິ່ນຜູ້ຂວັນເພິ່ນກິນໄກ່ ແຕ່ຂ້ອຍບໍ່ໄດ້ກິນ ຂ້ອຍໄປຮຽນ. ບໍ່ ຂ້ອຍກໍເລີຍກິນແບ້ຊະ. ອໍ ກິນແບ້. ແມ່ນ. ອາກຸຍ ໂພດລອກອັນນີ້ ຂ້ອຍກິນຊີ້ນແບ້ຂ້ອຍ. ເພິ່ນກິນຊີ້ນໄກ່. ເຮົາ ຂ້ອຍໄປ ຂ້ອຍພາຊິໄປຮຽນເດ້. ບໍ່ ໄປສົ່ງປ້າ ແລ້ວກະອັນນັ້ນ ໄປສົ່ງຫຼານ ແລ້ວກໍໄປຮຽນເລີຍ. ມາ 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 ຂ້າມມາເບິ່ງລົດໄດ້ເດີ. ໂດຍ. ຂະໜົມໃຫ້ອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ ດຽວຈັກໜ່ອຍຊິໃຫ້ອີ່ຫຼ້າເພິ່ນໄປຊີ້ຈຸດໝ່ອງເກີດເຫດກ່ອນ. ຂອບໃຈຫຼາຍໆ ຍົກຂະໜົມໃຫ້ ມັນຢູ່ໃຕ້ພຸ້ນ. ສະບາຍດີ ບໍລີເອີຍ. ອັນ ວ່າແລ້ວກັນເນາະ ມີຜູກອັນແດງໆນີ້ອີກເນາະ. ເພິ່ນເອີ້ນວ່າຫຍັງນີ້? ເປັນຫຍັງວະ? ອັນນີ້ຄືຫຍັງວະ? ແພແດງຍາວສົດ. ວ່າເຈົ້າບໍ່ໄດ້ໃສ່. ເປັນນັກຮຽນດີເດັ່ນ. ອັນນີ້ເຫັນບໍ່? ແມ່ນ. ຕ້ອງມີສະເພາະນັກຮຽນດີເດັ່ນໄດ້. ບໍ່ດີເດັ່ນບໍ່ໄດ້ບໍ່? ບໍ່ໄດ້ແລ້ວ. ບໍ່ໄດ້ໃສ່ແລ້ວບັດນີ້. ເວົ້າເອງ. ເຂົ້າອີກບໍ່ຕອນບ່າຍນີ້ນະ? ເຂົ້າ. ເຂົ້າບໍ່? ເຂົ້າຫຍັງ? ໂຮງຮຽນ. ໂຮງຮຽນນະ. ໂດຍ. ໂອເຄ ໂອເຄ ໂອເຄ. ໄປໆ ຂອບໃຈຫຼາຍໆ ບໍດີ. ໂດຍ. ໃສຢູ່ໝ່ອງໃດອັນທີ່ວ່າມັນເກີດເຫດຫັ້ນນະ? ໄປ ພາເວົ້າໄປເບິ່ງນີ້. ໄປເບິ່ງລົດເດີ. ຂອບໃຈ ຂອບໃຈ. ໄປເບິ່ງກ່ອນພີ່ນ້ອງ. ມາທັງຫົວໃຈຂອງອ້າຍ. ຈັງຫວະຂ້າມນະ ອັນນີ້ເບິ່ງນີ້ເນາະ. ທີ່ມີຊິໝູນສົ່ງອ້າຍສ່ຳໃດ. ນີ້ບໍ່? ນະ ເປັນຄົນ ນີ້ ຢູ່ນີ້. ໄຂ່ ໃສລະ? ນີ້ບໍ່? ອັນນີ້ລົດຈັກ. ລົດຈັກຢູ່ນີ້. ແມ່ນ ໝ່ອງນີ້ ເພິ່ນລົມ. ໃສ ຢູ່ໃສ? ຢູ່ນີ້. ແມ່ນ. ໝ່ອງນີ້ເລີຍ. ນ້ອງໄຊມາ ພາມາເບິ່ງ ມາຊີ້ຈຸດໝ່ອງເກີດເຫດພີ່ນ້ອງເອີຍ. ລົດຈັກເພິ່ນມັນຕົກຢູ່ນີ້ບໍ່? ແມ່ນບໍ່? ແຕ່ກ່ອນໝ່ອງນີ້ແຕ່ເຮົາຍົກ. ນີ້ພີ່ນ້ອງເອີຍ ຊິແມ່ນແຫຼະ ກັ້ນໄວ້ນີ້ເນາະ. ທາງເຈົ້າໜ້າທີ່ເພິ່ນບໍ່ໄດ້ມາບໍ່ບັດນີ້? ບໍ່. ຄຸຍກັນໄດ້ແລ້ວກໍແມ່ນໂອເຄແມ່ນບໍ່? ໂດຍ. ຂ້ອຍວ່າວ່າ ຂ້ອຍໂທຈະລາຈອນມາແດ່ ຜູ້ນັ້ນເພິ່ນວ່າ ພວກຂ້ອຍຈະລາຈອນກັນໂທມາໂລດ. ວ່າຂ້ອຍຊິໂທແລ້ວ ໂທພໍ່ກໍບໍ່ຕິດ. ມັນນັ້ນເນາະ. ແມ່ນ. ຜົວເພິ່ນກໍເປັນຕຳຫຼວດຊິບໍ່? ວ່າຜົວຂ້ອຍກໍເປັນຈະລາຈອນຄືກັນ. ຄືວ່າຈະລາຈອນກໍຈະລາຈອນແຫຼະ. ໂດຍ. ເຈົ້າເຮັດຜິດ. ຜິດກໍວ່າໄປຕາມຜິດເນາະ. ແມ່ນ. ຖືກກໍວ່າໄປຕາມຖືກ. ເຮົາເວົ້າຈັກຜູ້ໃດຜິດກໍບໍ່ຮູ້ຄືກັນແຫຼະ. ຖ້າເຈົ້າໜ້າທີ່ເພິ່ນ ຖ້າເພິ່ນວ່າບໍ່ເປັນຫຍັງ ໂດຍ ບໍ່ຕ້ອງຖື ບໍ່ຕ້ອງເອົາມາກໍໄດ້ ເຮົາກໍເລີຍບໍ່ໄດ້ເອົາມາ. ບໍ່ຕ້ອງ ບໍ່ ຢ່າແລ້ວ ເຂົາວ່າເພິ່ນຮັບຜິດຊອບແລ້ວກໍເຮົາກໍ ແມ່ນ ໂອເຄ. ແຕ່ກ່ອນເຮົາເວົ້າ ຄັນເຮົາເວົ້າ ເຮົາເວົ້າດ້ວຍຕົວເອງ ຄັນບໍ່ຈົບລະກະຊິບອກເຈົ້າໜ້າທີ່ ເອົາຕຳຫຼວດເພິ່ນມາຄຸຍກັນ. ແມ່ນ. ເອົາເຈົ້າໜ້າທີ່ເພິ່ນມາໄກ່ເກ່ຍ. ຄົນລາວນີ້ສະຫຼາດແຫຼະເນາະ. ຄັນເປັນຄົນລາວເພິ່ນກໍສະຫຼາດກວ່າຄົນລາວເທິງນະ. ພິ່ນເວົ້າ. ໂອ້ຍ ຊິສະຫຼາດບໍ່ສະຫຼາດ ຖ້າວ່າເຮັດຜິດ ເຮັດຜິດກົດໝາຍ ແມ່ນ ຫຼືວ່າຜິດແນວນີ້ມັນກະ ຄືແບບນັ້ນ ເພິ່ນກໍບໍ່ຍອມຮັບຜິດອີກໄດ້ວ່າ ວ່ານັ້ນ ເຫັນບໍ່ ນີ້ຂີ່ລົດຕັດ ອັນນັ້ນເພິ່ນວ່າຂີ່ລົດຕັດໜ້າຂ້ອຍນີ້ ວ່າ ນີ້ເບິ່ງລົດຂ້ອຍກະເພແລ້ວ ເຈົ້າຊິຮັບຜິດຊອບໄຫວບໍ່ ລົດຂ້ອຍກະເພນີ້ ເຈົ້າຊິໄປແປງໃຫ້ຂ້ອຍບໍ່? ມັນເວົ້າແບບນີ້. ຊິລາວເທິງ ຫຼືຊິລາວລຸ່ມ ຫຼືຊິຄົນຢູ່ໃສກະຢ່ານະ ຖ້າວ່າຜິດກະຕ້ອງວ່າໄປຕາມຜິດ ຖືກກະຕ້ອງວ່າໄປຕາມຖືກ ຕ້ອງໃຫ້ຍຸຕິທຳແຫຼະເນາະ. ບໍ່ແມ່ນວ່າເຈົ້າຊິມີເງິນມີອຳນາດແຫຼະ ເຮັດແນວຜິດໃຫ້ກາຍເປັນຖືກ ມັນກະບໍ່ແມ່ນແຫຼະເຮີ້ຍເນາະ ເຫັນວ່າກະໄດ້. ໂອເຄ ຊັ້ນລະ ໄປ ບ່າວໄປວຽກຕໍ່ກ່ອນເດີ. ໂດຍ ເບິ່ງຊ່ວງແລງໆ ຊິມາຢ້ຽມໃໝ່ເດີ. ໂດຍ. ໄປຮ່ຳໄປຮຽນກໍຕັ້ງໃຈຮ່ຳໃຈຮຽນນັ້ນລະ. ໂດຍ. ຂຽນໄດ້ອ່ານບໍ່ອອກນີ້ກໍຂະມັງຄືກັນໄດ້ ບ່າວກໍໄດ້ເດີ. ໄດ້ຢູ່ແຕ່ໄດ້ໜ້ອຍ. ກໍໃຫ້ເພີ່ມຫຼາຍໆລະບາດນີ້ ເພີ່ມອັບເດດຂຶ້ນອີກເດີ. ຂ້ອຍກໍອັບເດດແລ້ວດຽວນີ້. ສຸດລະບໍ່? ສຸດແລ້ວ ບໍ່ມີໃຜຂຽນໃຫ້ຂ້ອຍດອກ. ຂຽນໄດ້ອ່ານອອກລະວ່າ? ໜັງສືໄທຂ້ອຍຂຽນບໍ່ເປັນ ຂຽນເປັນແຕ່ໜັງສືລາວ. ເອີ ເອົາພາສາລາວນີ້ໃຫ້ມັນລອດກໍໂອເຄແລ້ວແຫຼະ. ໄປລະ ໄປ ຢູ່ດີມີແຮງ ສະບາຍດີ ໂດຍ ປ້າລຸງກ່ອນ. ໂດຍ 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 ໃກ້ຢູ່ດອກ ປອດໄພແລ້ວພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ໄປວຽກຕໍ່ບາດນີ້ ກໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ຈົບລົງໄວ້ພຽງສ່ຳນີ້ກ່ອນ. ສຳບາຍດີເດີພີ່ນ້ອງ.